ນນີ້ເຮົາຢູ່ລຳເຊໂນນະທຸກຄົນ ກຳລັງຊິຂ້າມເຊໄປຫາຈຸດທີ່ໝູປ່າກິນມັນສຳປະຫຼັງ. ຮ່ອງຮອຍຂອງໝູປ່າມາທຳລາຍໄຮ່ມັນສຳປະຫຼັງຂອງຊາວບ້ານ ຈົນໝົດມີໝົດເລີຍ. ກະສະບາຍດີທຸກຄົນ ເຊິ່ງຕອນນີ້ເຮົາກະຢູ່ໄຮ່ມັນນະທຸກຄົນ ຢູ່ລິມເຊໂນນທຸກຄົນເອີຍ. ມື້ນີ້ເຮົາມາພົກໝູນະ ມາສອງຄົນ ມາດັກໝູກິນມັນສຳປະຫຼັງທຸກຄົນ. ມື້ນີ້ເຮົາມາສອງຄົນທຸກຄົນເອີຍ. ດຽວກິນເຂົ້າກິນນ້ຳແລ້ວເຮົາຈຶ່ງຈະໄປທຸກຄົນເອີຍ. ຢູ່ປາກເຊນະ ໝູກິນມັນສຳປະຫຼັງຫຼາຍເລີຍມື້ນີ້ນະ. ດຽວໄປວັດໄປລອງເບິ່ງທຸກຄົນເອີຍ ຊິໂຊກຊິໝານໄດ້ບໍ່ ເຮົາກໍຍັງບໍ່ຮູ້ນະ. ຕອນນີ້ເຮົາຍັງຫິວເຂົ້າ ຍັງເຮັດກິນເຂົ້າກ່ອນທຸກຄົນເອີຍ. ກຳລັງປີ້ງຂອງກິນຢູ່ທຸກຄົນເອີຍ. ກິນເຂົ້າແລ້ວຈັ່ງໄປຫາເບິ່ງ ໄປຕວດເບິ່ງອັນ ໝ່ອງເຮົາຊິຜູກອູ່ນະ. ໂອ້ ໝາກຫຸ່ງສຸກເຫຼືອງຈາກຕົ້ນສົດໆ ທຸກຄົນ. ນີ້ ໄດ້ອາຫານດີເດີທຸກຄົນມື້ນີ້ນີ້. ໂອ້ ເຫຼືອງໆ ເລີຍທຸກຄົນເອີຍ. ອາຫານຂອງເຮົາກໍໄດ້ ກິນເຂົ້າແລ້ວຈັ່ງໄປທຸກຄົນເອີຍ. ເອົາ ເອົາຕິ ກໍບໍ່ຕ້ອງ ເອົາເນາະ ມາທາງເຮົາຍັງເລາະເລີຍ. ເຈົ້າ ແຮງ ຕຳລຸດ ນ້ອງໄຜ່ເລາະອອກຢູ່ແຖວໆ ນີ້ນະ ໝູຄິດວ່າ ເອີ ມັນນອນຫ້ອງເຂົາປະຢູ່ດອກ. ຜົມນອນຢູ່ເຊັດນະ. ໄມ້ມັນຄືປູກກັນ ກ້ວຍເຫັດເນາະ. ມັນຄືປີ້ງແຫຼວໄດ້ມັນທາງມື້ນີ້ພຸ້ນເດ້ ຍາມທາງເລີຍຍິງເອົາແຫຼວໂຕໜຶ່ງ ຍິງປີ້ງກິນແລງ. ຕອນນີ້ເຮົາກໍຍ່າງມາຮອດເຮືອແລ້ວທຸກຄົນ ດຽວເຮົາຊິຂີ່ເຮືອຂ້າມເຊທຸກຄົນເອີຍ. ນີ້ເຮືອຂອງເຮົາກໍໄດ້ ເດີ ລະວັງເດີ ເດີ ຊານ້ຳກ່ອນ. ສຽນພາຍ ສຽນພາຍ ພາຍເພຍ. ຕອນນີ້ເຮົາຢູ່ລຳເຊໂນນະທຸກຄົນ ກຳລັງຊິຂ້າມເຊໄປຫາຈຸດທີ່ໝູປ່າກິນມັນສຳປະຫຼັງ. ມັນກໍກວງ ກວງໄປເນາະ. ພຸ້ນຄືສຽງນ້ຳໂຕນຕາດນະ ໂຕນແກງພຸ້ນເດ້. ໂອ້ ຊ່ວງນີ້ນ້ຳກໍຍັງຫຼາຍ ເພາະຝົນຍັງຕົກຢູ່. ຊ່ວງນີ້ກໍຍັງງຽບນະທຸກຄົນ ເພາະວ່າຊາວບ້ານເຮົາກໍຍັງບໍ່ທັນແລ້ວກ່ຽວເຂົ້າກ່ຽວນ້ຳນະ. ປົກກະຕິແລ້ວນີ້ ຊາວບ້ານຊິມາຫາປູຫາປາແຖວເຊນີ້ຫຼາຍຄົນເອີຍ ເຕັມໝົດ ເພາະເປັນອາຊີບເສີມຂອງຊາວບ້ານແຖວນີ້ນະ. ໂອ້ ນ້ຳຍັງແຫ້ງຢູ່ແກງເນາະ ແນມບໍ່ເຫັນຂີ້ຫີນເລີຍ. ຊິຂຶ້ນນີ້ແຫຼະ ເຮົາຊິຈອດເຮືອໄວ້ນີ້. ນີ້ແຫຼະທຸກຄົນ ມື້ເຊົ້ານີ້ມັນມາຄົບກັນຢູ່ນີ້ທຸກຄົນເອີຍ. ມັນຈະໝູທັງໝົດແຖວນີ້. ມັນບໍ່ກິນມັນເມື່ອຄືນຄົນເອີຍ. ມັນກິນນີ້ມັນກໍຊິ ນີ້ທຸກຄົນ ຮ່ອງຮອຍຂອງໝູປ່າມາທຳລາຍໄຮ່ມັນສຳປະຫຼັງຂອງຊາວບ້ານ ຈົນບໍ່ມີໝົດເລີຍ. ມັນມາກິນແລ້ວກໍມານອນດຸດຢູ່ແຖວນີ້. ໝູມາເປັນຝູງເລີຍ ໝູນີ້ ດຸດໄປໝົດເລີຍແຖວນີ້. ອໍ ໂທ້ ວ່າມັນກິນນີ້. ໝູນີ້ ຮະ ກິນຄືນຄົນນີ້. ຕອນນີ້ກໍຂ້ອຍຂຶ້ນມາຜູກອູ່ຢູ່ຕົ້ນໄມ້ຮຽບຮ້ອຍແລ້ວທຸກຄົນ. ຈົນຄ່ຳຈົນມືດທຸກຄົນເອີຍ ເພື່ອຈະຫາບ່ອນຜູກໄດ້ ເພາະວ່າຕົ້ນໄມ້ຢູ່ໄຮ່ເຂົານີ້ ເຂົາປ້ຳຈົນໝົດນະ ມັນຫາບ່ອນຜູກອູ່ຍາກທຸກຄົນເອີຍ. ກໍເລີຍຕັດສິນໃຈມາຜູກຢູ່ຕົ້ນໄມ້ຢູ່ແຈຫົວທາງເຮົານີ້ນະ. ໄຮ່ມັນກະກວ້າງຫຼາຍທຸກຄົນເອີຍ ບໍ່ຮູ້ວ່າເຮົາຊິເຫັນມັນຫຼືບໍ່ນະ. ແຕ່ວ່າໃນຄ່ຳຄືນນີ້ນີ້ ຂ້ອຍໝັ້ນໃຈແນ່ນອນທຸກຄົນເອີຍ 100% ວ່າມັນຕ້ອງເຮົາມາແນ່ນອນ ໝູປ່ານີ້ ເພາະວ່າໝູປ່າເຮົາມາຫຼາຍທຸກຄົນເອີຍ. ສັງເກດເບິ່ງຕອນກາງເວັນນະ ມາດູດກິນເຕັມທົ່ວກາງໄຮ່ເລີຍທຸກຄົນເອີຍ. ແຕ່ວ່າໄຮ່ມັນກວ້າງ ມັນມີສອງຜືນນະ ໄຮ່ນີ້ ສອງຜືນຕິດກັນທຸກຄົນເອີຍ. ເຮົາແນ່ນອນນະ ມື້ແລງນະ ໝູປ່ານີ້ເຂົ້າມາແນ່ນອນ. ຢ້ານແຕ່ວ່າເຮົາບໍ່ເຫັນມັນ ເພາະມັນຮົກອີ່ຫຼີຫຼໍທຸກຄົນເອີຍ. ກໍຕ້ອງລໍລຸ້ນນຳກັນເບິ່ງທຸກຄົນເອີຍ. ບ່ອນຜູກອູ່ເຮົາກໍຈະຈໍ່ນະທຸກຄົນ ເພາະວ່າຍັງບໍ່ທັນຈັດເຕັມອີ່ຫຍັງນີ້. ອຸປະກອນຂອງເຮົາ ຂອງເຮົາກໍຫ້ອຍເຕັມຢູ່ນັ້ນນະ. ມາກໍໂອເຄທຸກຄົນເອີຍ ດຽວລໍລຸ້ນກັນຕໍ່ໄປວ່າມັນຊິມີເຫດການຈັ່ງໃດນະ. ຖ້າວ່າມີເຫດການກໍຕ້ອງລໍລຸ້ນຕອນເຊົ້າທຸກຄົນເອີຍ ເພາະວ່າມື້ເຊົ້ານີ້ນີ້ ໝູມັນເຮົາມາຄົບກັນກິກາກຢູ່ໃຕ້ຕົ້ນໄມ້ບ່ອນເຮົາຜູກອູ່ນີ້ແຫຼະ. ເຊິ່ງມື້ເຊົ້ານີ້ກໍໝູມັນເຮົາມາຄົບກັນຢູ່ໃຕ້ຕົ້ນໄມ້ຂອງເຮົາທີ່ເຮົາຜູກອູ່ໄວ້ຢູ່ນີ້ນະທຸກຄົນ. ຄົບກັນຊິຮ້ອງກິກກາກກິກກາກຢູ່ນະ. ມື້ນີ້ກໍມາຜູກອູ່ ເຮົາກໍຄັບແຄບຈັກໜ້ອຍທຸກຄົນເອີຍ ເພາະວ່າເຮົາຍັງບໍ່ໄດ້ຕຽມອີ່ຫຍັງນີ້. ເຮົາມາເຮົາກໍຂຶ້ນມາທາງນີ້ເລີຍທຸກຄົນ. ເຮົາສຳຫຼວດເບິ່ງພື້ນທີ່ໄຮ່ນີ້ກໍກວ້າງຂວາງອີ່ຫຼີທຸກຄົນເອີຍ. ໝູກໍດູດເຕັມໝົດແຖວກາງໄຮ່ນະ ມັນສຳປະຫຼັງເສຍຫາຍຫຼາຍຂະໜາດເລີຍ. ກໍລອງລໍລຸ້ນນຳກັນທຸກຄົນເອີຍ ວ່າມັນຊິມີເຫດການຫຍັງນະຕອນກາງຄືນນະ. ແລ້ວກໍຊ່ວງເຊົ້ານະ ມັນຊິອາດຈະເຂົ້າຊ່ວງເຊົ້າທຸກຄົນເອີຍ. ແຕ່ວ່າໃນຄ່ຳຄືນນີ້ນີ້ ຂ້ອຍໝັ້ນໃຈແນ່ນອນທຸກຄົນເອີຍ ເຮົາ 100% ນະ. ແຕ່ວ່າເຮົາຊິເຫັນມັນຫຼືບໍ່ເທົ່ານັ້ນແຫຼະ ເພາະມັນມີໄຮ່ສອງຜືນ ແລະໄຮ່ມັນກວ້າງອີ່ຫຼີຫຼໍ ມີຜືນໜຶ່ງພຸ້ນນຳ ແລ້ວກໍຜືນຢູ່ນີ້. ຕອນນີ້ເຮົາຜູກອູ່ຢູ່ແຈໄຮ່ທຸກຄົນເອີຍ ຢູ່ລິມເຊນະ ໄດ້ຍິນສຽງນ້ຳເຊໂຕນຕາຈາກໆຢູ່. ເອົາ ກໍລອງເບິ່ງທຸກຄົນເອີຍ ລອງລຸ້ນກັນເບິ່ງ. ໄຮ່ມັນກໍກວ້າງໃຫຍ່ອີ່ຫຼີທຸກຄົນເອີຍ. ໝູປ່າມັນກໍເລາະເຮົາໄດ້ທຸກມຸມນະ. ພຸ້ນນະຄືຖຽງນາ ຖຽງໄຮ່ເຂົານະ. ມຸມນະພຸ້ນກໍໝູປ່າເລາະດູດກິນແຕະໝົດທຸກແຖວນັ້ນທຸກຄົນເອີຍ. ມີແຕ່ຮອຍໝູປ່າດູດກິນທັງໝົດແຖວນີ້. ກໍຄືທາງແຖວນີ້ກໍມີແຕ່ຮອຍໝູທັງໝົດນະແຖວນີ້ນະ. ໝູເຮົາເມື່ອຄືນນີ້ກໍໄປນອນຢູ່ຫັ້ນ. ເມື່ອຄືນນີ້ເພິ່ນກໍໜາວແລ້ວ ເພິ່ນກໍໄດ້ນອນລິມເຊເລີຍ. ຖຽງນາ ຖຽງເຮົາຢູ່ໄກຊ່ວງນີ້. ຕອນນີ້ກໍເຊົ້າແລ້ວທຸກຄົນເອີຍ ຄືນກໍປັບຕື່ນ ຄືນກໍໄດ້ ໜາວແຮງຢູ່ດອກ ມື້ຄືນນີ້ ໂອ້ ມື້ຄືນນີ້ເວລາປະມານ 2 ທຸ່ມນະທຸກຄົນ ໝູປ່າມັນເຫົ່າມານະ ແຕ່ວ່າມັນສະຫຼາດຂະໜາດ ມັນເຫົ່າມາໃຕ້ຮົ່ມທຸກຄົນເອີຍ ເນາະ ອີ ອີ ເຫົ່າມານະ ເຫົ່າມາແຕ່ໄກໆພຸ້ນແຫຼະ ເຫົ່າມາຊິຮອດໃຕ້ຕົ້ນໄມ້ທີ່ເຮົາຜູກອູນະ ມັນໄດ້ກິ່ນເຫົ່າທຸກຄົນເອີຍ ຄວາມວ່າເຮົາຢູ່ເໜືອຮົ່ມນະ ມັນເຫົ່າມາໃຕ້ຮົ່ມ ມັນຮ້ອງເຮົາມາແລ້ວມັນກໍມິດ ມິດແລ້ວມັນກໍໜ້າຈະຍ່າງອອກໄປທາງໃໝ່ນະ ສັງເກດເບິ່ງ ມື້ຄືນນີ້ນະ ປະມານ 2 ທຸ່ມ ໄດ້ຍິນສຽງມັນເຫົ່າມາເລີຍ. ແຕ່ກໍເສຍດາຍນະທຸກຄົນເອີຍ ເພາະວ່າບ່ອນຜູກອູຂອງເຮົາມັນກໍມີໜ້ອຍນະ ມີຈຳກັດ ໄຮ່ມັນກໍຢູ່ເໜືອຮົ່ມໄຮ່ ແຕ່ວ່າໝູມັນສະຫຼາດ ມັນເຫົ່າມາໃຕ້ຮົ່ມ ຕ່າງມັນທ່ຽວເຂົ້າທ່ຽວອອກນະ ໜ້າເສຍດາຍທຸກຄົນເອີຍ. ເຊິ່ງຊ່ວງເຊົ້ານີ້ກໍຍັງບໍ່ມີເຫດການຫຍັງເລີຍ. ກໍຊິໄດ້ລົງແລ້ວບາດນີ້ ມັນເລີ່ມສວາຍແລ້ວເດ້. ຕອນນີ້ເຮົາກໍລົງມາທຸກຄົນເອີຍ ເຊິ່ງຊ່ວງເຊົ້ານີ້ກໍບໍ່ມີເຫດການຫຍັງທຸກຄົນເອີຍ ເພາະວ່າມັນໄດ້ກິນໂຕເຮົາເມື່ອຄືນທຸກຄົນເອີຍ ມັນກໍເລີຍໜີໄປກ່ອນ ມັນອາດຈະໄປເຫົ່າທາງໃໝ່ທຸກຄົນເອີຍ. ປົກກະຕິແລ້ວໝູປ່ານີ້ເຫົ່າຄູ່ຄືນແນ່ນອນ ຢູ່ນີ້ 100% ເລີຍ. ສັງເກດເບິ່ງຮອຍ ໂອ້ ຮອຍອີ່ຫຼີຫຼໍທຸກຄົນເອີຍ. ອັນນີ້ຄືຮ່ອງຮອຍຂອງໝູປ່າທັງໝົດນະທຸກຄົນ ເຕັມແຖວຫາດຊາຍນີ້ ມີຮອຍທັງໝົດນີ້. ໝູປ່າ ຮອຍໝູປ່າຫຼາຍນະທຸກຄົນ ມາເລາະຫາດູດກິນແຖວຫາດຊາຍ ແຖວສວນມັນເຂົານີ້ ແມ່ນໝົດແຖວນີ້ນີ້. ນີ້ຄືຮ່ອງຮອຍຂອງໝູປ່າທັງໝົດທຸກຄົນເອີຍ ມີຮອຍນ້ອຍຮອຍໃຫຍ່. ແມ່ນໝົດທຸກຄົນເອີຍ. ນີ້ສົງໄສມັນໜ້າຈະມາເມື່ອຄືນຈັກ ຮອຍນີ້ນີ້ເນາະ ຮອຍໃຫຍ່ຢູ່ທຸກຄົນ ຮອຍໝູປ່ານີ້ ບັກທອກເລີຍແຫຼະຮອຍນີ້. ອໍ ໂທ້ ມາເລາະຢຽບເລາະດູດເທື່ອນີ້ ຮອຍນີ້ຮອຍໃໝ່ອີ່ຫຼີ ຮອຍນີ້ ໂຕມັນຕື່ນເຮົາມື້ເຊົ້ານີ້ຈັກ. ຈັກວ່າມື້ຄືນຈັກທຸກຄົນເອີຍ. ທີມງານກຳລັງມາຮັບທຸກຄົນເດີ. ໄປ ດຽວເຮົາກັບແລ້ວບາດນີ້. ມືໃໝ່ຈະມາແກ້ມືໃໝ່ ໄປປ່າໃຫຍ່ຖືກ. ໂອ້ຍ ເປັນຈັ່ງໃດ? ອັນນີ້ຫັ້ນ ນີ້ຂາດ ໂຕນີ້ຫັ້ນຂາດ ຂາດຕັ້ງແຕ່ມື້ຄືນນີ້ນີ້. ໂອ້ ໂຕໜຶ່ງຫັ້ນຍັງເດນີ້ ຢູ່ໃນປຽກຫັ້ນ. ເຮັດຈັ່ງໃດ? ເອົາບໍ່ໄດ້ ມັນຂອງຢູ່ລຸ່ມຫັ້ນໝົດຕິ. ແຮງ ມຸດໄດ້ບໍ່ເຈົ້າ? ໂອ້ ແຮງບໍ່ຫານເລີຍເນາະ. ບໍ່ ມຸດໄດ້ ໃຫຍ່ເດ້. ໂອ້ຍ ມັນໃຫຍ່ ຈັບເຊືອກປຽກ ມັນເຮັດວຶດ ມັນບໍ່ໄດ້ດີ້ນແຮງເດ້ ມັນດີ້ນເທື່ອລະບາດຫັ້ນນະ. ມັນຂອງຢູ່ລຸ່ມ ບໍ່ໄດ້ປູຊ້ຳປຽກນະ. ຍັງໃນຫັ້ນແຫຼະ ປາໂຕນີ້ ຢູ່ຫັ້ນແຫຼະ ໃນປຽກ. ເລິກປານໃດຄິດວ່າ? ຈັງຫວະ ໃຜຊິຫານມຸດ? ໂອ້ຍ ຄັນມີຜູ້ມຸດເກັ່ງຄືບໍ່ມຸດ ພວກນັ້ນເຂົາໄດ້ເດ້. ໂອ້ ເລິກເດ້ເນາະ. ບໍ່ຖືກກັນ ເຈົ້າຊິເລິກເດ້.